າຍດີຄົນເຈັບ ຄົນເຈັບ ຊື່ ແມ່ພອນບໍ ມານອນໂຮງໝໍແຫຼະ ສອງມື້ແລ້ວເນາະ ເປັນພະຍາດຫຍັງ? ເປັນກະເພາະເນາະແມ່ເນາະ. ມື້ນີ້ລູກຊິມາໃສ່ຢາໃຫ້ເດີ. ຈຸດປະສົງຂອງການໃສ່ຢາ ໃສ່ສານນ້ຳຫັ້ນ ແມ່ນເພື່ອທົດແທນນ້ຳ ແລະ ສານອາຫານ ທີ່ຄົນເຈັບບໍ່ສາມາດກິນທາງປາກໄດ້ ແລ້ວກະເພື່ອໃຫ້ຄົນເຈັບຮັກສາຄວາມສົມບູນຂອງຮ່າງກາຍເດີຄົນເຈັບ. ຂໍອະນຸຍາດເດີແມ່ເດີ. ກຳມືເຂົ້າແມ່. ແລ້ວເດີແມ່ເດີ ມີແຕ່ຖ້າແມ່ມີອາການໃດແມ່ໃຫ້ເອີ້ນລູກໄດ້ເດີ. ບັນທຶກປະຫວັດຄົນເຈັບ.